ສະບາຍດີພີ່ນ້ອງ, ມື້ນີ້ບ່າວສົມບູນກະເອົາບັນຍາກາດຊາວບ້ານຊົນເຜົ່າບຣູສັກເຂົ້າໄຮ່ເດີພີ່ນ້ອງເດີ. ສ່ວນຫຼາຍຊາວຊົນເຜົ່າບຣູເດີ ເຂົາເຈົ້າສັກເຂົ້າໄຮ່ ເຂົາເຈົ້າຈະເຂົ້າແຮງກັນພີ່ນ້ອງ. ຄົນເບິດບ້ານນີ້ ເຂົາເຈົ້າຈະເຮັດເປັນກຸ່ມ, ບາງບ້ານກະກຸ່ມໜຶ່ງກະ 20 30 ຄົນ, ແຕ່ບາງກຸ່ມກະມີພຽງ 10 ກວ່າຄົນພີ່ນ້ອງ. ແຕ່ວ່າກຸ່ມນີ້ຈະເປັນກຸ່ມໃຫຍ່ນະ ປະມານຢູ່ 30 ຄົນພຸ້ນແຫຼະພີ່ນ້ອງ. ເຂົາເຈົ້າເຂົ້າແຮງກັນມາສັກໄຮ່ໂຕນີ້ ຊ່ວຍກັນນີ້ພີ່ນ້ອງ. ເອົາແມ່ເຖົ້າຈັບເດ້. ຫຼາຍຢ່າງກໍໝໍ ຫຼາຍຢ່າງກໍຫຼາຍ. ເຫຼັກສູບຫັ້ນບໍ່ມີບໍ່? ນີ້. ໃສ່ເຫຼັກມັນ. ອັນນີ້ເຮັດເອງບໍ່ນີ້? ເອງ. ອັນນີ້ຄືເຫຼັກແຫຼມໆ ເຫຼັກໂຕນີ້ຖືວ່າໃຊ້ຮັບປະກັນເວລາສັກໄຮ່ຢູ່ເທິງພູພີ່ນ້ອງ ເພາະວ່າມັນໄຮ່ເທິງພູມັນມີຫີນ ຖ້າວ່າເຮົາແຫຼມໄມ້ເອົາຈັ່ງຊັ້ນ ບໍ່ມີເຫຼັກມັນກະສັກກະບໍ່ຢາກລົງພີ່ນ້ອງ ດິນມັນແຂງມັນແໜ້ນເດ້. ອັນນີ້ຄືເຂົ້າທີ່ເຂົາເຈົ້າກຽມມາທີ່ຈະຢອດພີ່ນ້ອງ. ນີ້ ເຂົ້ານີ້ເພິ່ນກໍມີການກັ່ນຕອງ ແລ້ວຜັດອອກໃຫ້ພີ່ນ້ອງ ມີທີ່ເມັດຕຶງໆ. ອັນນີ້ຄືເຂົ້າໄຮ່ ເພື່ອເພິ່ນຜັດກັ່ນຕອງເມັດລີບອອກຂ້າງໃນ. ແຕ່ວ່າພາກສ່ວນທີ່ຈະມາຢອດນີ້ ກໍຈະມາຍຸບເອົາເຂົ້ານີ້ ແລ້ວກໍໃສ່ກະພາໃຜກະພາມັນພີ່ນ້ອງ ໃສ່ກະພາທາງຫຼັງຄືຈັ່ງຊັ້ນ ໃສ່ເຕັມ ແລ້ວກໍນຳໄປຢອດທາງຫຼັງ ຜູ້ສັກກໍສັກໄປກ່ອນພີ່ນ້ອງເອີຍ. ຫຼັງຈາກທີ່ວ່າເພິ່ນໄດ້ເຂົ້າໃສ່ກະພາໃຜກະພາມັນ ແລ້ວກໍນຳ ພີ່ນ້ອງ ເອີ້ນວ່ານຳເຂົ້ານຳຫຼັງນະ. ຜູ້ທີ່ວ່າສັກຄືຜູ້ຊາຍກໍສັກໄປກ່ອນ ສຳລັບຜູ້ຍິງກໍນຳຢອດເມັດເຂົ້າຕາມຫຼັງນະພີ່ນ້ອງເອີຍ. ກະພາໃຜກະພາມັນພີ່ນ້ອງເອີຍ. ສຳລັບເຂົາເຈົ້າສັກເຂົ້າໄຮ່ນີ້ພີ່ນ້ອງ ເຂົາເຈົ້າຈະມີການແບ່ງງານກັນລະອຽດພີ່ນ້ອງເອີຍ. ຜູ້ຍິງນີ້ນະ ນຳຢອດນຳຫຼັງ ຜູ້ຊາຍຈະສັກ. ສ່ວນຫຼາຍແຫຼະ ຜູ້ຍິງນີ້ຈະບໍ່ໄດ້ສັກຈັກເທື່ອພີ່ນ້ອງ ມີແຕ່ນຳຢອດເມັດເຂົ້ານຳຫຼັງມານີ້ນະ. ສ່ວນວ່າຜູ້ຊາຍນະສັກແລ້ວ ແລ້ວກະບໍ່ມີສິດມານຳຢອດຄືແບບນີ້ໄດ໋ພີ່ນ້ອງເອີຍ. ສັກແລ້ວ ແລ້ວກໍເມືອໂລດ ບໍ່ແມ່ນວ່າຊິຢູ່ຖ້າຢອດຕາມຮູທີ່ຕົວເອງສັກໄວ້ນະ ບໍ່ແມ່ນເດ້ພີ່ນ້ອງ. ໄວຂະໜາດເນາະ. ກຸ່ມນີ້ກໍເປັນກຸ່ມໃຫຍ່ນະ ມີຢູ່ປະມານ 30 ຄົນພີ່ນ້ອງ 30 ຄອບຄົວ ຖືວ່າຄອບຄົວລະຄົນ ເຂົາເຈົ້າມາຊ່ອຍກັນ. ໄຮ່ເຂົາເຈົ້ານີ້ກໍເປັນໄຮ່ຢູ່ຕີນບ້ານນະພີ່ນ້ອງ. ຄົນບ້ານນາເຂົາ ການເຂົ້າແຮງກັນແບບນີ້ ບວກກັບບັນຍາກາດ ກັບອາກາດຄຶ້ມໆແບບນີ້ນະພີ່ນ້ອງ ບໍ່ໄດ້ເມື່ອຍເດ້ ເພາະວ່າຄືມື້ນີ້ອາກາດກໍເປັນໃຈນະພີ່ນ້ອງ ຄຶ້ມ ບໍ່ເຫັນແສງແດດ ອາກາດເຢັນ. ຊ່ວງນີ້ອຸນຫະພູມມັນກໍຢາກຕ່ຳນີ້ພີ່ນ້ອງ ອຸນຫະພູມກໍຢູ່ທີ່ 20 ອົງສາເຊ ແສງແດດບໍ່ອອກ ເຮັດວຽກກະພໍເຮັດໝົດມື້ພີ່ນ້ອງເອີຍ. ຄົນຫຼາຍແບບນີ້ນະ ສຳລັບເນື້ອທີ່ໄຮ່ເຂົາເຈົ້ານີ້ປະມານຢູ່ 2 ເຮັກຕາພີ່ນ້ອງ 2 ເຮັກຕາກວ່າໆ ຢາກເຂົ້າ 3 ພຸ້ນແຫຼະ. ເຂົາເຈົ້າເຮັດນີ້ກະບໍ່ໄດ້ດົນເດ້ພີ່ນ້ອງ ປະມານຄາບເຊົ້າໜຶ່ງແມ່ນແລ້ວ ປະມານຄາບເຊົ້າໜຶ່ງເດີພີ່ນ້ອງ ໄຮ່ເຂົາເຈົ້າ ເພາະວ່າຈຳນວນຄົນມັນຫຼາຍພີ່ນ້ອງເອີຍ. ຜູ້ສັກກໍສັກໄປກ່ອນ ຂະໜາດວ່າເຂົາເຈົ້າລົງສັກບໍ່ຮອດຊົ່ວໂມງນະພີ່ນ້ອງ ເກືອບ ກືອບວ່າຈະໄດ້ເຄິ່ງໜຶ່ງແລ້ວນີ້ ເຂົາເຈົ້າເຮັດສຳເລັດໄປເກືອບວ່າຈະເຂົ້າເຄິ່ງໜຶ່ງ. ບັນຍາກາດນີ້ຖືວ່າຄຶກຄື້ນມ່ວນພີ່ນ້ອງ. ເຂົາເຈົ້າເຂົ້າແຮງກັນແບບນີ້ນະ ເຂົາເຈົ້າບໍ່ໄດ້ເປືອງເຂົ້າເຈົ້າພາບເດ້ພີ່ນ້ອງເອີຍ. ຫຼັງຈາກທີ່ວ່າເຂົາເຈົ້າສັກຮອດຕອນເພນ ເຂົາເຈົ້າກໍກັບເມືອກິນເຂົ້າເຮືອນໃຜເຮືອນມັນ. ອັນທີໜຶ່ງ ຖ້າວ່າຜູ້ເຮືອນໃກ້ພີ່ນ້ອງ ກໍຖືເຂົ້າມາກິນເອງ ຖືວ່າບໍ່ໄດ້ເປືອງເຈົ້າພາບ. ຖ້າໄປໄຮ່ອື່ນອີກ ເຂົາເຈົ້າກໍຖືເຂົ້າໄປກິນເອງ ຖືວ່າອາຫານການກິນກໍກຸ້ມຕົນເອງ. ເຂົາເຈົ້າເອົາຫຍັງໃຫ້ກິນນີ້? ບໍ່ໄດ້ກົມນະ. ຖືເຂົ້າກິນເອງບໍ່? ຖືເຂົ້າກິນເອງ. ໂອ້ ກໍຄິດວ່າເຈົ້າຂອງໄຮ່ລ້ຽງ ບໍ່ແມ່ນບໍ່? ບໍ່. ໄປໄຮ່ໃຜຄືກັນບໍ່? ບໍ່ ໄປຊ່ອຍເຂົາຊື່ໆ. ເຂົ້າແຮງກັນ ແບບວ່າປ່ຽນ ປ່ຽນກັນໄປແຕ່ລະມື້ບໍ່? ມື້ໜ້າໄປໄຮ່ເຈົ້າບໍ່? ແບບນັ້ນບໍ່? ເອີ ແລ້ວແຫຼະ. ສັກຄົນດຽວ. ຫ້າມື້ໝົດ. ໜ້າທີ່ຂອງຜູ້ຊາຍກະມີແຕ່ສັກຢ່າງດຽວແຫຼະພີ່ນ້ອງ. ບໍ່ໄດ້ນຳ ບໍ່ໄດ້ຢອດຄືຜູ້ຍິງ. ແຕ່ບໍ່ກົມ ແຕ່ລະປີບໍ່ກົມ ເຮັດສອງສາມສອບ. ຜົນຜະລິດນີ້ກະບໍ່ສູ້ເຂົ້ານາດອກພີ່ນ້ອງ. ຖ້າວ່າເປັນເນື້ອທີ່ນາກວ້າງສ່ຳນີ້ນະ ຈະໄດ້ຢູ່ປະມານ 100 ກວ່າສອບ ແຕ່ວ່າເຂົ້າໄຮ່ນີ້ຈະໄດ້ປະມານ 50-60 ສອບນະພີ່ນ້ອງ. ຖືກໝ່ອງມັນງາມ ເພາະວ່າມັນຖືກສັດຕູພືດທຳລາຍກໍຫຼາຍແດ່. ອັນທີໜຶ່ງກໍແມງໄມ້ ທີສອງກໍນົກ ຫຼືວ່າສັດສາວາສິ່ງກໍທຳລາຍມັນ. ເຮັດຫຍັງໃຫ້ເຈົ້າກິນມື້ນີ້ ເຂົາເຈົ້າມາຊ່ອຍ? ຕົ້ມໄກ່ບໍ່? ໄກ່ ໄກ່ນ້ອຍ. ໄກ່ນ້ອຍກໍຂ້າຫຼາຍໆໂຕບໍ່? ໂຕໜຶ່ງ ແລ້ວກໍສາມໂຕ ສີ່ໂຕ ເຍົາະໄກ່ຂາດເດີ. ແລ້ວແຕ່ງກໍເຮັດກິນ ໄກ່ ເຂົາບອກ ໄປໃສກໍໄດ້ ໄປເຮັດກິນ. ອ້າວ ພີ່ນ້ອງ ສຳລັບຄລິບເຂົາເຈົ້າສັກເຂົ້າໄຮ່ນີ້ກໍຊິຝາກໄວ້ເທົ່ານີ້ພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ກໍຂໍຈົບເທົ່ານີ້ພີ່ນ້ອງເອີຍ. ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບບໍ່ສະດຸດຈົບ. ຂໍຂອບໃຈ.